ຖັງດັບເພີງ ມີຕິດໄວ້ບົນກຳແພງພີ່ນ້ອງ ຕາມຊອຍພີ່ນ້ອງ. ບ່າວຍອດຕື່ນເຕັ້ນເນາະ ໄດ້ມາເຫັນຖັງດັບເພີງເນາະ ແຈ້ງເຫດໄຟໄໝ້ເນາະ ມີຖັງດັບເພີງພີ່ນ້ອງ ຢູ່ຕາມກຳແພງເນາະ. ພຸ້ນກໍມີຖັງຂະຫຍະພີ່ນ້ອງ ແຕ່ສິ່ງທີ່ສຳຄັນເນາະ ນັ້ນກໍຄືຖັງດັບເພີງ ເຊິ່ງວ່າບ່າວຍອດກະບໍ່ເຄີຍເຫັນຢູ່ບ້ານບ່າວຍອດນະພີ່ນ້ອງ ພໍມາປະເທດໄທເນາະ ຢູ່ຊອຍເນາະ ຕາມຜາ ອັນນີ້ນຳບ້ານ ກຳແພງເນາະພີ່ນ້ອງເນາະ ກຳແພງບ້ານເຮືອນເນາະ ຕາມຊອຍມີຖັງດັບເພີງ. ວ້າວ ພີ່ນ້ອງເນາະ ເຮັດໄດ້ຄືປະເທດໄທບໍ່ເນາະ? ຢາກໃຫ້ເພື່ອນບ້ານເບິ່ງເອົາເນາະ ຢາກໃຫ້ບ້ານບ່າວຍອດນີ້ແຫຼະ ບໍ່ແມ່ນເພື່ອນບ້ານເນາະ ບ້ານບ່າວຍອດນີ້ມາເບິ່ງເອົາເນາະ ວ່າປະເທດໄທນີ້ ຖັງດັບເພີງ ແລ້ວກໍຖັງຂີ້ເຫຍື້ອນີ້ ມັນມີທຸກຈຸດທຸກຈຸດເນາະ. ຢາກໃຫ້ມາເຮັດເອົາ ມາເບິ່ງເນາະ. ນີ້ຄືສິ່ງທີ່ປະເທດໄທເນາະ ເພິ່ນເຮັດນະ ຢາກໃຫ້ມາຮຽນເອົາ. ຢ່າງເຊັ່ນ ຖັງດັບເພີງນີ້ນະພີ່ນ້ອງເນາະ ຖັງດັບເພີງນີ້ແທບຈະບໍ່ມີເລີຍເນາະ ຖ້າຫາກວ່າບໍ່ຢູ່ໃນເມືອງເນາະ ຄືບ້ານບ່າວຍອດແຮ່ງບໍ່ມີ ໃຊ້ບໍ່ເປັນເນາະ ບໍ່ຮູ້ດ້ວຍຊ້ຳວ່ານີ້ຄືແມ່ນຫຍັງເນາະ. ນີ້ຄືຖັງດັບເພີງພີ່ນ້ອງເນາະ ທີ່ແຂວນໄວ້ຕາມຖະໜົນເນາະພີ່ນ້ອງເນາະ. ອັນນີ້ກໍຈະເປັນຖະໜົນເນາະ ຖະໜົນພີ່ນ້ອງ ຖັງດັບເພີງ. ວ້າວ ພີ່ນ້ອງ ເຊື່ອບໍ່ໃນຄວາມຈະເລີນຂອງປະເທດໄທ? ເຊື່ອບໍ່ໃນຄວາມພັດທະນາຂອງປະເທດໄທພີ່ນ້ອງ? ເຊິ່ງວ່າຖ້າຫາກບໍ່ມາເຫັນໃນປະເທດໄທນະ ຈະບໍ່ເຫັນເດ້ພີ່ນ້ອງເອີຍ ຖັງດັບເພີງແບບນີ້ນະ ຖັງດັບເພີງທີ່ມີຕິດເນາະ ແປະຕາມຖະໜົນຕາມຊອຍພີ່ນ້ອງ. ວ້າວ ເປັນອີກສິ່ງໜຶ່ງທີ່ບ່າວຍອດເຫັນແລ້ວ ຖ່າຍໃຫ້ພີ່ນ້ອງໄດ້ເບິ່ງກັນ. ນີ້ຄືເລື່ອງລາວຂອງບ່າວຍອດນະ ທີ່ໄດ້ມາເຫັນສິ່ງທີ່ຕື່ນເຕັ້ນນະພີ່ນ້ອງ ຕື່ນເຕັ້ນ. ເອົ້າ ຖັງດັບເພີງ ບ່າວຍອດຄືຕື່ນເຕັ້ນ ຕື່ນເຕັ້ນຫຍັງ? ນັ້ນຄືມັນບໍ່ໄດ້ມີຕາມອາຄານເນາະ ບໍ່ໄດ້ມີຕາມໂຮງແຮມເນາະ ໂຮງໝໍ ຫຼືວ່າສະຖານທີ່ຂ້າລາຊະການ ແຕ່ມັນເປັນໃນພື້ນທີ່ທີ່ເຂດຊຸມຊົນເນາະ ໃນພື້ນທີ່ທີ່ເປັນຊອຍເລັກໆເນາະ ແຕ່ວ່າມີຖັງດັບເພີງ ພີ່ນ້ອງ. ມັນເຮັດໃຫ້ບ່າວຍອດຕື່ນເຕັ້ນ ເຮັດໃຫ້ບ່າວຍອດຕົກໃຈນະວ່າ ປະເທດໄທນີ້ມີເສີຍເນາະ ພີ່ນ້ອງເນາະ. ຈາກທາງບ້ານບ່າວຍອດນະ ບໍ່ຮູ້ດ້ວຍຊ້ຳວ່າເຂົາໃຊ້ແບບໃດ ວ່າຄືຫຍັງຫັ້ນນະ ມັນບໍ່ຮູ້ດ້ວຍຊ້ຳເນາະ. ແຕ່ພໍມາເຫັນຢູ່ໃນປະເທດໄທວ່າ ໂອ້ ເພິ່ນມີຕິດເນາະ ພີ່ນ້ອງເນາະ ເພິ່ນມີຕິດຖັງດັບເພີງໄວ້ໃນຕາມຊອຍຂອງໝູ່ບ້ານເນາະ ພີ່ນ້ອງເນາະ. ແລະ ສິ່ງທີ່ສຳຄັນ ພີ່ນ້ອງເນາະ ສິ່ງທີ່ສຳຄັນ ນັ້ນກໍຄືຖັງຂະຫຍະເນາະ ພີ່ນ້ອງ ຖັງຂະຫຍະ. ວ້າວ ນີ້ຄືເພິ່ນເຮັດໃຫ້ພື້ນທີ່ສະອາດເນາະ ພີ່ນ້ອງເນາະ. ຖ້າຫາກວ່າເປັນບ້ານພັກ ຫຼືວ່າໂຮງແຮມແມ່ນຫຍັງຕ່າງໆ ຫຼືວ່າສະຖານທີ່ຊຸມຊົນຕ່າງໆເນາະ ພີ່ນ້ອງເນາະ ກະຈະມີຖັງຂີ້ເຫຍື້ອ ບ້ານບ່າວຍອດນະ. ນີ້ຄືຖັງຂະຫຍະເນາະ ໂດຍທີ່ເພິ່ນຈະບໍ່ໄດ້ຖິ້ມທົ່ວໄປ ບໍ່ໄດ້ຖິ້ມຕາມທ້ອງຖະໜົນເນາະ ບໍ່ໄດ້ຖິ້ມ ຄືຈະ ຖິ້ມລົງໃນຖັງຂະຫຍະ ຈະທຳໃຫ້ສະອາດເນາະ ທຳໃຫ້ພື້ນທີ່ຢູ່ສະອາດ ພີ່ນ້ອງ. ຄືຈະມີຖັງຂະຫຍະເນາະ ຈະມີຫຼາຍຖັງ ເຕັມຖັງນີ້ກໍໃສ່ຖັງໃໝ່ເນາະ ພີ່ນ້ອງ. ນີ້ຄືປະເທດໄທ ຄືເພິ່ນເຮັດໃຫ້ສິ່ງເລັກໆນ້ອຍໆເນາະ ໃຫ້ມັນມີຄຸນຄ່າ ໃຫ້ມັນເຫັນວ່າ ເຮັດແລ້ວມີຄວາມສຳຄັນ ເຮັດແລ້ວມີຜົນປະໂຫຍດເນາະ. ນີ້ຄືປະເທດໄທ ພີ່ນ້ອງເນາະ. ສິ່ງທີ່ຫຼາຍຄົນບໍ່ຄິດວ່າ ໂອ້ ປະເທດໄທນີ້ເພິ່ນເນັ້ນໜັກ ນັ້ນກໍຄືຄວາມສະອາດ ພີ່ນ້ອງເນາະ ເພິ່ນເນັ້ນໜັກເນາະ ພີ່ນ້ອງເນາະ. ໃນພື້ນທີ່ທີ່ແບບວ່າ ເຮົາກໍເຫັນເປັນເລື່ອງປົກກະຕິເນາະ ພີ່ນ້ອງເນາະ ເປັນເລື່ອງປົກກະຕິຂອງໃນຊຸມຊົນມີຖັງຂະຫຍະ ແຕ່ວ່າຄືປະເທດໄທເພິ່ນເຮັດເສີມເນາະ ເພິ່ນເຮັດໃຫ້ມັນດີ ເຮັດໃຫ້ມັນເດັ່ນ. ນີ້ຄືຈຸດຂາຍຂອງປະເທດໄທນະ ພີ່ນ້ອງເນາະ ເພິ່ນຈະບໍ່ໄດ້ເຮັດມົ້ວຊັ້ວເນາະ. ຄືຈັ່ງບ່າວຍອດຖ່າຍເນາະ ທາງເຂົ້າມານັ້ນກໍຈະເປັນໄອ້ຖັງດັບເພີງ ພີ່ນ້ອງ ທີ່ຢູ່ໃນຕາມຊອຍເນາະ ຖັງດັບເພີງທີ່ຢູ່ໃນຕາມຊອຍ ພີ່ນ້ອງ ເຫັນບໍ່ນະ ຊອຍ ເຫັນນະ ຖັງດັບເພີງບໍ່ເນາະ. ນີ້ຄືຈຸດຂາຍຂອງປະເທດໄທ ພີ່ນ້ອງ ນີ້ຄືຈຸດເດັ່ນຂອງປະເທດໄທລະ ພີ່ນ້ອງ ທີ່ບ່າວຍອດໄດ້ເຫັນເນາະ ບ່າວຍອດກໍເລີຍຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງກັນວ່າ ເປັນອີກໜຶ່ງເລື່ອງລາວເນາະ ເປັນອີກໜຶ່ງຢ່າງທີ່ຄົນໄທ ເນາະ ທຳໄດ້ມາຕະຫຼອດມາ ແລ້ວກໍທຳໄດ້ດີເນາະ ພີ່ນ້ອງເນາະ. ເປັນອີກສິ່ງໜຶ່ງທີ່ເປັນຊິກເນເຈີ ຫຼືວ່າເປັນສິ່ງທີ່ໂດດເດັ່ນຂອງຄົນໄທເລີຍ ພີ່ນ້ອງ ທີ່ເຮັດແລ້ວອອກມາດີ ເຮັດແລ້ວໄດ້ເພີເຟັກເນາະ ມີຄຸນນະພາບ. ເຊິ່ງວ່າບ່າວຍອດກໍເວົ້າໄດ້ເລີຍວ່າ ຖ້າຫາກວ່າບໍ່ມາຢູ່ປະເທດໄທນະ ຈະບໍ່ໄດ້ເຫັນສິ່ງທີ່ດີໆເຫຼົ່ານີ້, ສິ່ງທີ່ປະເທດໄທເຮັດແລ້ວໜ້າຊື່ນຊົມ, ສິ່ງທີ່ປະເທດໄທເຮັດແລ້ວເປັນສິ່ງທີ່ໜ້າຈົດຈຳເນາະ ພີ່ນ້ອງເນາະ. ນີ້ກໍຄືເລື່ອງລາວຂອງຄົນລາວເນາະ ທີ່ໄດ້ມາເຈີສິ່ງດີໆຢູ່ໃນປະເທດໄທ. ຂະໜາດຖັງດັບເພີງ, ຖັງຂະຫຍະເນາະ ມີທຸກທີ່ທຸກພື້ນທີ່ຂອງປະເທດໄທ, ທຳໃຫ້ປະເທດໄທສະອາດ, ທຳໃຫ້ປະເທດໄທໜ້າດູໜ້າສົນໃຈ. ນີ້ກໍເປັນຄວາມສຸດຍອດເນາະ ພີ່ນ້ອງເນາະ, ຄວາມສຸດຍອດຂອງປະເທດໄທນັ້ນເອງ ພີ່ນ້ອງ. ກໍສຳລັບຄລິບນີ້ເນາະ ບ່າວຍອດກໍຈະຖ່າຍສັ້ນໆ. ສຳລັບຜູ້ໃດເຂົ້າເບິ່ງກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ. ສຳລັບນີ້ຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.